ມາຕິດຕາມກັບບັນຍາກາດການກ່ຽວເຂົ້າອີກພີ່ນ້ອງເອີຍ. ອັນນີ້ແມ່ນລົດແກ່ ນີ້ແມ່ນລົດແກ່ເນາະ ລົດກ່ຽວເພິ່ນກຳລັງຈະຂຶ້ນ ເພື່ອຈະທຳການເຄື່ອນຍ້າຍໄປລົງໃນສະຖານທີ່ນາທີ່ຕ້ອງການໄປກ່ຽວ. ດຽວເຮົາມາເບິ່ງເຕັກນິກການເອົາລົດຂຶ້ນໃສ່ເທຣເລີຂອງຢູ່ທາງບ້ານພີ່ເມືອງນ້ອງຄືເກົ່າພີ່ນ້ອງ. ມື້ນີ້ຄລິບວິດີໂອນີ້ທາງ ສປປ ລາວ ມາເບິ່ງລຸ້ນລົດ ມື້ນີ້ພົບກັບລຸ້ນ DC 93G ສຳລັບລຸ້ນຂອງລົດກ່ຽວເນາະ. ລຸ້ນນີ້ເພິ່ນຈະມີຄານສົ່ງເຂົ້າ ຈະມີອຸ້ມພາຍໃນເນາະ ກ່ຽວລົງໃສ່ອຸ້ມສາກ່ອນ ແລ້ວກໍຈັ່ງປັ່ນຂຶ້ນໃສ່ລົດ ຫຼືວ່າໃສ່ເປົາ ໃສ່ກະສອບຫຍັງກໍວ່າກັນໄປ. ມາເບິ່ງພາບບັນຍາກາດການເຄື່ອນລົດຂຶ້ນ. ມອກສຳລັບເທຣເລີແກ່ກໍບໍ່ໄດ້ສູງຫຼາຍເນາະພີ່ນ້ອງ ຕ່ຳໆຢູ່ ສັງເກດເຫັນ ຂຶ້ນຢ່າງງ່າຍດາຍ ຖືວ່າຂຶ້ນຢ່າງງ່າຍດາຍເນາະ ກໍມີຄວາມຊຳນານສຳລັບໂຊເຟີລົດກ່ຽວ ຂຶ້ນເອງ ແກ່ເອງມັ້ງ ນີ້ຄືເພາະວ່າເຫັນຢູ່ຜູ້ດຽວເດ້. ຂຶ້ນຢ່າງນິ້ມນວນ ພໍດີລັບເລີຍເນາະ. ສຳລັບລົດແກ່ຂອງເພິ່ນກະ ອັນນີ້ບໍ່ແນ່ໃຈວ່າຈະເປັນລຸ້ນໃດ ຄິດວ່າໜ້າຈະເປັນລົດຈີນ. ໜ້າຕາແປກໆ ຖືວ່າເກົ່າພໍສົມຄວນ ລົດແກ່ກໍໄດ້. ເບິ່ງໜ້າຕາກ່ອນພີ່ນ້ອງ ຮູ້ສຶກວ່າໂຕໜັງສືອັນໃດມັນຈະຫາຍໝົດ. LX 704 ຮູ້ແຕ່ສ່ຳນັ້ນ ແຕ່ຈະເປັນພາສາຈີນແດ່ທາງດ້ານໜ້າ ຄິດວ່າໜ້າຈະເປັນລົດທາງຈີນເນາະ. ກໍຈະຢູ່ປະມານນີ້ ດຽວເຮົາມາຕິດຕາມໄປນຳກັນພີ່ນ້ອງ ວ່າເພິ່ນຈະໄປລົງຢູ່ນາຜູ້ໃດເນາະ ແລ້ວກໍເຕັກນິກການກ່ຽວ ລຸ້ນນີ້ເພິ່ນຈະກ່ຽວລົງໃສ່ອຸ້ມ ດຽວເຮົາຈະຕິດຕາມເພິ່ນອີກເທື່ອໜຶ່ງ. ມາເຖິງຈຸດໝາຍແລ້ວກໍກຽມເອົາລົງ. ຕົວນີ້ເປັນສະພານຂຶ້ນ ຂາພັບມັນ. ເອົາ ນີ້ຄືຂັ້ນຕອນການເອົາລົງຈາກເທຣເລີພີ່ນ້ອງ ມາຕິດຕາມອີກເທື່ອໜຶ່ງ. ພໍໄດ້ມາເຖິງໄຮ່ນາທີ່ຕ້ອງການກ່ຽວແລ້ວ ເພິ່ນກໍຈະທຳການເຄື່ອນລົດລົງຈາກເທຣເລີ. ກໍຄິດວ່າບໍ່ໜ້າຈະມີບັນຫາ ເພາະວ່າເທຣເລີມັນຕ່ຳໆຢູ່ເນາະ. ຍົກດຳເລີຍເນາະ. ຖອຍ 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 ຖືວ່າບໍ່ມີບັນຫາ. ດຽວເຮົາມາຕິດຕາມການກ່ຽວກັບຄູໂບຕ້າລຸ້ນນີ້ອີກເທື່ອໜຶ່ງພີ່ນ້ອງ. ສຳລັບຈຸດນີ້ກໍຢູ່ໃນພື້ນທີ່ເຂດນາທົ່ງຮາບພີ່ນ້ອງ. ນາທົ່ງຮາບ ຕົວນີ້ກໍຄິດວ່າໜ້າຈະຢູ່ເຂດບ້ານແຈ້ງໄຄ້ ປະມານຄອງ 2 ຫຼື ຄອງ 3 ປະມານນີ້ເນາະ ຢູ່ໃນຂອບເຂດບ້ານແຈ້ງໄຄ້ ເມືອງໄຊທານີເຮົາຢູ່ຄືກັນ. ມາເບິ່ງລີລາການກ່ຽວກັບໜຸ່ມນ້ອຍ ຜູ້ບ່າວນ້ອຍ. ມາໃນມື້ນີ້ກະຜູ້ດຽວ ຖາມມື້ກີ້ນີ້ວ່າມາຜູ້ດຽວເລີຍວ່າຊັ້ນເດ້ ຜູ້ດຽວແຂນໆ. ຫາໄມ້ ກໍເລີຍໄດ້ຮູ້ວ່າ ເອົ້າ ສາມາດເຮັດຜູ້ດຽວກໍໄດ້ບໍ່ ຄິດວ່າຫັ້ນນະ. ຖາມເພິ່ນວ່າໄດ້ ເພິ່ນວ່າ ເພາະວ່າລົດລຸ້ນນີ້ DC 93G ເພິ່ນຈະມີອຸ້ມຢູ່ພາຍໃນພີ່ນ້ອງ. ຫຼັງຈາກກ່ຽວແລ້ວເພິ່ນກະຈັ່ງເອົາຂຶ້ນມາເທ ຫຼືວ່າເອົາຂຶ້ນມາຖອກອອກແບບນັ້ນນະ. ຖືວ່າບໍ່ມີຜູ້ວ່າຄອຍຖ້າຫາຍ ບໍ່ໄດ້ອັນກອກລົງໃສ່ກະສອບແຕ່ຢ່າງໃດ. ເພິ່ນກະຢູ່ໃນອຸ້ມກະສາມາດເຮັດຜູ້ດຽວກະໄດ້ ເພິ່ນວ່າເດ້. ດຽວເຮົາມາຕິດຕາມເບິ່ງລີລາການກ່ຽວສຳລັບລຸ້ນນີ້. ສຳລັບນາ ດຽວເບິ່ງເຂົ້າເພິ່ນກ່ອນພີ່ນ້ອງເອີຍ. ເຂົ້າເມັດຂາວ ເຂົ້າຂາວ ຄິດວ່າໜ້າຈະເປັນເຂົ້າຂາວເຕ້ຍມັ້ງ ເພາະວ່າຕົ້ນມັນເຕ້ຍໆຢູ່. ເຂົ້ານາແຊງພີ່ນ້ອງ ບໍ່ວ່າແຕ່ຢູ່ບ່ອນໃດກໍບໍ່ຢາກສູງເນາະ ເປັນຕາມລະດູການເພິ່ນ ຫຼືຈັ່ງໃດ ບໍ່ແນ່ໃຈ. ກົກໃດກໍຍັງຢາກເຕ້ຍຢູ່ ບໍ່ສູງ. ເອົາ ລົງບາດແລກເພິ່ນກໍທຳການແລ່ນຊື່ຊະກ່ອນ. ເອົາ ຕິດຕາມໄປເລື້ອຍໆ ອີກຈັກໄລຍະໜຶ່ງກ່ອນພີ່ນ້ອງ. ເຕັກນິກການກ່ຽວແຕ່ລະຄົນອາດຈະບໍ່ຄືກັນ ແຕ່ວ່າບາງລາຍການກໍຄ້າຍໆກັນນະພີ່ນ້ອງ ສະໄຕດຽວກັນ. ແລ່ນຊື່ໄປຊະກ່ອນ. ກໍ ໂອ້ ຫຼາຍ ສຳລັບຈຸດນີ້ກໍຫຼາຍສົມຄວນ. ອ້າວ ເອົາແຕ່ຊິແລ່ນໄປເລີຍຕົວະທ່ານນີ້ ສະຫຼຽງໄປກໍໄດ້. ດຽວເຮົາເບິ່ງ ກັບເບິ່ງອັນຕໍ່ເຟືອງກັບເພິ່ນອີກເທື່ອໜຶ່ງ ລອງເບິ່ງວ່າລຸ້ນນີ້ນີ້ຈະມີເຂົ້າຕົກເຮ່ຍເສຍຫາຍຫຼາຍບໍ່. ເພາະວ່າບາງຄັນນີ້ກະເຂົ້າຢາກຫຼົ່ນພໍສົມຄວນເດ້. ດຽວເຮົາເບິ່ງເຟືອງອີກແປັບໜຶ່ງກ່ອນ. ໂອ້ ລະອຽດ ລຸ້ນນີ້ລະອຽດ ກະເລັກໆນ້ອຍໆເນາະ ຖືວ່າເປັນທຳມະດາ. ຈະມີຫຼົ່ນແດ່ເລັກນ້ອຍ ບໍ່ເຖິງຂະໜາດເສຍຫາຍຫຼາຍ ທຳມະດາ ລຸ້ນນີ້ນະ ຖືວ່າດີກວ່າລຸ້ນກ່ອນທີ່ເຄີຍຖ່າຍມາຢູ່. ເບິ່ງ ຊິຍ່າງນຳຫຼັງເພິ່ນໄປກ່ອນວ່າເພິ່ນຊິໄປເຮັດວິທີໃດຕັ້ງ. ໂອ້ ນານີ້ແຫ້ງດີຢູ່ ກໍຖືວ່າຍັງຢູ່ໃນລາຄາເກົ່າ ລາຄາດຽວກັນກັບແຕ່ລະເຂດພີ່ນ້ອງ. ສຳລັບສະຫຼຸບແລ້ວຢູ່ທາງເຂດນາທົ່ງຮາບເນາະ ເພິ່ນກໍຢູ່ໄລ່ໜຶ່ງ 450,000 ຄືກັນພີ່ນ້ອງ. 450,000 ຖ້າວ່າເປັນເງິນໄທກໍປະມານ 700 ກວ່າບາດ ປະມານ 730 ບາດ ປະມານນີ້ຄືກັນເນາະ. ສຳລັບຄ່າບໍລິການຄ່າກ່ຽວ ຄິດໄລ່ເປັນພື້ນທີ່ຈຳນວນໄລ່ເນາະ ກະຢູ່ໃນລາຄາເດີມວ່າຊັ້ນຕໍ່ໄປ ກັບປີແລ້ວນີ້ເນາະ. ປີແລ້ວກະໄລ່ໜຶ່ງກະ 450,000 ຄືກັນ ຕົກມາປີນີ້ ແຕ່ວ່າປີນີ້ເປັນລະດູນາແຊງພີ່ນ້ອງ ລະດູນາປັງ ກະຢູ່ໃນລາຄາດຽວກັນເນາະ 450,000. ຈຸດນີ້ຈະເປັນເຂົ້າລົ້ມແດ່ ຖືວ່າໂຊເຟີເພິ່ນກະໃຈເຢັນ ໄດ້ຄ່ອຍໆໄປເນາະ ໄປໄວອາດຈະບໍ່ລະອຽດ. ມາຄົນດຽວໂດດດ່ຽວເລີຍ ເພາະວ່າກ່ຽວລັກສະນະນີ້ ກ່ຽວໃສ່ອຸ້ມ ບໍ່ຈຳເປັນຕ້ອງມີຫຼາຍຄົນ. ຍັງຢູ່ໃນພື້ນທີ່ເຂດນາທົ່ງຮາບພີ່ນ້ອງເອີຍ ສປປ ລາວ ເຂດບ້ານແກ້ງໄຄ້ເນາະ. ຈຸດນີ້ກໍອາດຈະເປັນຄອງ 4 ເນາະ ຈຸດນີ້ເຂົາເອີ້ນວ່າຄອງ 4. ຖືວ່າລີລາການກ່ຽວກໍບໍ່ທຳມະດາ ອາດຈະມີປະສົບການຫຼາຍປີ. ກໍມີບາງບ່ອນກໍເປັນເຂົ້ານອນ ເຂົ້າລົ້ມ ຫຼືວ່າເຂົ້າຕັ້ງ ບໍ່ສະເໝີດຽວເນາະ. ກໍມີຍາກມີງ່າຍ ມີໄວມີຊ້າໄປຕາມຈັງຫວະຂອງຕົ້ນເຂົ້າ. ຢູ່ປະມານນີ້ພີ່ນ້ອງເອີຍ ຕິດຕາມບັນຍາກາດການກ່ຽວເຂົ້າໃນລະດູນາແຊງ. ຫຼັງຈາກສຳເລັດເສັດສິ້ນກ່ຽວໄຮ່ນີ້ ດຽວເຮົາຈະມາເບິ່ງຂັ້ນຕອນການປ່ອຍເຂົ້າລົງໃສ່ກະສອບພີ່ນ້ອງ. ດຽວໃຫ້ເພິ່ນກ່ຽວໄປຈັກໄລຍະໜຶ່ງ ແຕ່ວ່າມັນເຕັມອຸ້ມແລ້ວເນາະ. ດຽວເຮົາຈະໃຫ້ເບິ່ງວິທີທີ່ວ່າປ່ອຍເຂົ້າລົງໃສ່ກະສອບອີກເທື່ອໜຶ່ງ ວ່າເພິ່ນຈະເຮັດລັກສະນະໃດ. ເພາະວ່າລຸ້ນນີ້ເພິ່ນ ຫຼັງຈາກມັນເຕັມອຸ້ມແລ້ວ ເພິ່ນຈະປ່ອຍລົງໃສ່ກະສອບ ເພາະວ່າຢູ່ທາງບ້ານເພິ່ນຈະບໍ່ມີລົດດຳມາຄອຍລຳລຽງເຂົ້າເນາະ ມີແຕ່ເອົາໃສ່ກະສອບແລ້ວຈະເອົາໃສ່ລົດກັບບ້ານ ກໍຕ້ອງໄດ້ຄ່ອຍໆ. ໂອ້ ຖືວ່າ ວ່າເປັນຕາກ້ວຍກິນໄດ້ດີພໍສົມຄວນນະພີ່ນ້ອງເອີຍ. ຖືວ່າລະອຽດຢູ່ ເຊາະຂຶ້ນໄດ້ໝົດ ທັງໆທີ່ກະລົມຫຼາຍພໍສົມຄວນ. ເຮົາຂຶ້ນກ້ອງໃກ້ໆເລີຍ. ພື້ນທີ່ນາເຂດທົ່ງຮາບນີ້ມີຫຼາຍພີ່ນ້ອງ ມີຫຼາຍໃນລະດູການນາແຊງ. ມາເຖິງຈຸດທີ່ວ່າເຂົາຢືນນີ້ກໍຈະໄວໜ້ອຍໜຶ່ງເນາະ ແຕ່ວ່າຄັນມາໃນຊ່ວງເຂົາລົງນີ້ກໍອາດຈະຊ້າໜ້ອຍໜຶ່ງນະ ໄປໄວບໍ່ໄດ້. ສຸດຍອດ ສຸດຍອດ. ໂອ້ ຝີມືດີ ໃຈເຢັນ ຖືວ່າເຊາະຂຶ້ນໄດ້ຢ່າງລະອຽດພໍ. ເຂົາລົງຂະໜາດລະດັບທີ່ວ່າປູສາດເນາະ ກໍຈະວ່າປູສາດພຸ້ນແຫຼະ ສາມາດເຊາະຂຶ້ນໄດ້ຢ່າງສວຍງາມ. ກະຍັງດີແຕ່ວ່ານາເປັນທີ່ວ່າບໍ່ມີນ້ຳເນາະ ແຕ່ວ່າຄັນເປັນນານ້ຳນີ້ກໍບໍ່ແນ່ໃຈວ່າເພິ່ນຈະສາມາດເກັບກ່ຽວໄດ້ດີຂະໜາດນີ້ບໍ່. ແຕ່ວ່າເປັນນາແຫ້ງ ຮູ້ສຶກວ່າຈະເຊາະຂຶ້ນໄດ້ຢ່າງສວຍງາມ. ໂອ້ ເພິ່ນແລ່ນມາສຸດໜ້ານີ້ລະ ເພິ່ນຊິເອົາເຂົ້າລົງກ່ອນ. ດຽວເຮົາມາເບິ່ງເພິ່ນປ່ອຍເຂົ້າລົງໃສ່ກະສອບອີກເທື່ອໜຶ່ງພີ່ນ້ອງ. ເພິ່ນກຳລັງກຽມເດໄອ້ຄານຍາວໆໄປ ຈັກເອີ້ນວ່າອີ່ຫຍັງບໍ່ຮູ້ ໂຕຄານຍາວໆ ບໍ່ແນ່ໃຈວ່າເອີ້ນວ່າຫຍັງ. ດຽວເຈົ້າຂອງນາເພິ່ນກຳລັງມາ ເພື່ອກຽມເອົາເຂົ້າລົງໃສ່ກະສອບ. ກໍຢູ່ປະມານນີ້ເນາະ ຈະມີການທໍ່ສົ່ງເພິ່ນວ່າ ມີເອີ້ນວ່າທໍ່ສົ່ງ ເພື່ອເອົາເຂົ້າລົງໃສ່ກະສອບ ກໍຈະຢູ່ປະມານນີ້. ກະເພິ່ນຈະເຕັງລົງໃສ່ກະສອບເທື່ອລະໜ້ອຍແບບນີ້ ຈົນກວ່າວ່າຈະໝົດພາຍໃນອຸ້ມນັ້ນເນາະ. ເພິ່ນວ່າເຂົ້າທ້າວດອກຄຳວ່າຊັ້ນຕິ. ຖືວ່າງາມຢູ່ເດ້ ເມັດໃຫຍ່ ເມັດພໍດີເລີຍເນາະ. ທາງເຈົ້າຂອງເພິ່ນກໍຈະເປັນຜູ້ເປັ່ງ ແລ້ວພໍເຂົ້າຊິເຕັມເປົາ ເພິ່ນກໍໃຫ້ສັນຍານ ພໍຫຼືບໍ່ພໍແບບນີ້ເນາະ. ກໍຈະຢູ່ປະມານນີ້ ສຳລັບປ່ອຍເຂົ້າລົງໃສ່ກະສອບ ເພາະວ່າເພິ່ນສະດວກແບບນີ້ເນາະ ບໍ່ມີລົດມາໂຕ່ງເອົາ ກໍໄດ້ໃສ່ກະສອບ ໃສ່ເປົາ. ກໍຈະຢູ່ປະມານນີ້ ຮູ້ສຶກວ່າຈະເຫັນເພິ່ນແລ່ນໄປຢູ່ສາມຮອບເນາະ ສາມຖ້ຽວ ຖືວ່າເຕັມອຸ້ມແລ້ວ. ສາມຖ້ຽວແລ້ວກໍເຕັມອຸ້ມ. ກໍພື້ນທີ່ນີ້ ເມື່ອກີ້ນີ້ເຫັນ ໂອ້ ຄົນມາຕິດຕໍ່ຫຼາຍພີ່ນ້ອງ ສະແດງວ່າຕາມທີ່ເຮົາສອບຖາມເພິ່ນວ່າ ໃນພື້ນທີ່ນີ້ກໍມີແຕ່ສອງຄັນ ສຳລັບລົດກ່ຽວບໍ່ທັນວ່າຊັ້ນເດ ນາທົ່ງຮາບ. ທາງອື່ນກໍບໍ່ມີມາລົງ ເພິ່ນກໍວ່າຄາຍາກ. ສ່ວນໃນພື້ນທີ່ມີສອງຄັນ ເມື່ອກີ້ນີ້ມີຢູ່ສອງສາມຄົນທີ່ວ່າມານຳ ເພື່ອມາຕິດຕໍ່ໃຫ້ໄປກ່ຽວ. ກະຢາກໜັກໃຈເຈົ້າຂອງລົດກ່ຽວຢູ່ຄືກັນ ເພາະວ່າບໍ່ຈັກຊິເອົາໃຈທາງໃດດີ. ອີກຈັ່ງໜຶ່ງ ເວົ້າງ່າຍໆ ອີກໜຶ່ງ ບາງເທື່ອຫາກໂດນດ່າພີ່ນ້ອງເອີຍ ເຈົ້າຂອງລົດກ່ຽວນີ້ໂດນຮ້າຍໄປນຳແຫຼະ ເພາະວ່າຮັບປາກທາງໃດກໍບໍ່ໄດ້ຈັ່ງຊີ້ນະ. ທາງໃດກໍມີແຕ່ຢາກໃຫ້ໄປກ່ຽວ ລົດມັນມີໜ້ອຍພີ່ນ້ອງເອີຍ ກໍຕ້ອງໄດ້ຕາມຄິວ. ບາດນີ້ບາງເທື່ອຕາມຄິວໄປ ສະບັດວ່າຜູ້ໃກ້ໆ ສະບັດຂໍດຶງເຂົ້າໄປກ່ອນກໍມີ ທີ່ວ່ານາຕິດກັນ. ຍົກຕົວຢ່າງຄືໂຕນັ້ນ ຢ້ານເພິ່ນດຶງໄປຕໍ່ເລີຍຫັ້ນແຫຼະ ເພາະວ່າອາດຊິແລ່ນຂ້າມຟາກນີ້ອາດຈະບໍ່ໄດ້. ກະເຫັນໃຈທຸກຄົນ ຫຼາຍຄົນກໍຢາກກ່ຽວພ້ອມກັນເດ້ ເຂົ້ານາກໍເປັນພ້ອມກັນ. ບາງຄົນວ່າຢ້ານຝົນຕົກຫ້ຳ ເພາະວ່າບາງຄົນວ່າອັນເຂົ້າມັນລົງແດ່ແລ້ວ ມັນຫັກແດ່ແລ້ວວ່າຊັ້ນຕິ. ເອົາ ດຽວເຮົາຕິດຕາມເບິ່ງຂັ້ນຕອນການເອົາເຂົ້າລົງໃສ່ກະສອບ ກໍຊິຢູ່ປະມານນີ້ແຫຼະພີ່ນ້ອງ. ກໍບໍ່ມີອັນໃດຫຍຸ້ງຍາກເນາະ ເປັນວຽກຂອງເຈົ້າຂອງນາເພິ່ນ ສຳລັບເອົາເຂົ້າລົງໃສ່ກະສອບ. ເວົ້າປຸບກໍມາປັບອີກແລ້ວເດ້ພີ່ນ້ອງເອີຍ. ເດ້ ພໍ່ຕູ້ນີ້ກໍມານຳອີກແລ້ວ. ຢາກກ່ຽວຄືກັນວ່າຊັ້ນເດ້. ຜູ້ໃດກໍນຳແຕ່ລົດກ່ຽວບາດນີ້. ບັນຍາກາດກໍຊິຢູ່ປະມານນີ້ແຫຼະພີ່ນ້ອງ. ລັກສະນະກ່ຽວກໍຄືທີ່ເຮົາຖ່າຍໃຫ້ເຫັນນັ້ນແຫຼະ. ສຳລັບເລື່ອງລາຄາ ທວນຄືນອີກເທື່ອໜຶ່ງ ກໍຢູ່ໃນລາຄາ 450,000 ຄັນເປັນເງິນໄທກໍປະມານ 730 ບາດ ໃນເວລານີ້ເນາະ ລະດູນາປັງ ລະດູນາແຊງ. ບັນຍາກາດກໍຢູ່ປະມານນີ້. ສຳລັບຄລິບນີ້ຈົບໄປກັບພາບບັນຍາກາດເອົາເຂົ້າລົງໃສ່ກະສອບພີ່ນ້ອງ. ຢູ່ດີມີແຮງ. ຂອບອົກຂອບໃຈທຸກທ່ານທີ່ການຮັບຊົມ. ສຳລັບຄລິບນີ້ສະບາຍດີ.